ສະບາຍດີທຸກຄົນ ເຊົ້າຂອງວັນພະຫັດນີ້ກະຊິມາຖ່າຍນັ້ນໃຫ້ທຸກຄົນໄດ້ເບິ່ງເນາະ ຖ່າຍບັນຍາກາດຢູ່ກຸງເທບມະຫານະຄອນເນາະ. ມື້ນີ້ຝົນບໍ່ໄດ້ຕົກ ສອງສາມມື້ຫຼັງມານະ ຝົນຕົກທຸກມື້ທຸກມື້ທຸກຄົນ. ໄປເບິ່ງນຳກັນວ່າບັນຍາກາດບ້ານເພິ່ນຊິເປັນແນວໃດເນາະ. ຕອນນີ້ເຮົາກໍອອກມານອກແລ້ວເນາະທຸກຄົນ. ບັນຍາກາດຢູ່ກຸງເທບເນາະ ຍ່າງອອກມາໂກດັງ ບ່ອນທີ່ມີລົດຈອດນັ້ນກະເປັນໂກດັງ ໂກດັງເກັບຂອງ ເກັບເສື້ອຜ້າທີ່ເຮົາຈະໄປຂາຍຢູ່ໂບເບ. ຮ້ານເຮົາກໍຄືຢູ່ໂບເບເນາະ. ນີ້ໂກດັງ ໂກດັງເກັບຂອງ. ຕອນນີ້ເຮົາກໍຊິໄດ້ໄປຈັດຂອງທີ່ຈະໄປຂາຍ. ພໍແຕ່ອອກມາແລ້ວທຸກຄົນ ພໍແຕ່ອອກມາແລ້ວກໍເຫັນດ່ານເລີຍທຸກຄົນ ດ່ານຕຳຫຼວດເນາະທຸກຄົນ. ເຮົາຢາກແນະນຳຄົນລາວເນາະ ແຕ່ລະຄົນເນາະ ທີ່ຂຶ້ນມາເຮັດວຽກຢູ່ໄທເນາະ ເຮັດບັດບໍ່ຢູ່ ຂຶ້ນມາທຳງານແບບຖືກກົດໝາຍເລີຍທຸກຄົນເອີຍ. ມັນຈຶ່ງບໍ່ລະແວງເຮັດນັ້ນເຮັດນີ້ຢູ່ບ້ານເພິ່ນກໍໄດ້. ມາເບິ່ງບັນຍາກາດນຳກັນທຸກຄົນ ຖະໜົນຫົນທາງບ້ານເພິ່ນ ສະອາດງາມຕາຂະໜາດທຸກຄົນເອີຍ. ໂອ້ ຂຽວຊະອຸ່ມຢູ່ ໃບໄມ້ໃບຫຍ້າກະ ເພາະວ່າຝົນຕົກດຸເດ້ຢູ່ກຸງເທບດຽວນີ້ ຢາກສະຫວັດຕົກທຸກມື້ເລີຍທຸກຄົນ. ເບິ່ງຖະໜົນຫົນທາງເພິ່ນມີຮອດສາມຊັ້ນສີ່ຊັ້ນທຸກຄົນ. ໂທ້ ງາມຂະໜາດ ເຮົາກໍບໍ່ເຄີຍເຫັນທຸກຄົນ ຂຶ້ນມາໄທກໍເຫັນເລີຍ. ໂອ້ ເບິ່ງຂີ້ເມກ ງາມເດ້ທຸກຄົນເອີຍ ບັນຍາກາດນີ້ລະທຸກຄົນເອີຍ. ທາງໄປເຮັດວຽກ ທາງໄປເຮັດວຽກທຸກມື້ເຮົາກໍຕ້ອງໄດ້ຜ່ານຈຸດນີ້ໄປ. ຕອນນີ້ເຮົາກໍຕັດພາບມາຮອດຕອນນີ້ກະ ເຫັນບໍ່ທຸກຄົນ ສະພານນະ ເຮົາກຳລັງຊິຂຶ້ນເດ້ທຸກຄົນເອີຍ ທາງເທິງເລີຍນະ ທາງກຳລັງຂຶ້ນ ທາງເທິງແຮ່ງງາມທຸກຄົນ ວິວບັນຍາກາດ ກໍຄວາມສູງທຸກຄົນເອີຍ. ທາງບ້ານເພິ່ນມີຮອດຍົກສູງຂຶ້ນ ທາງບ້ານເຮົານະ ບໍ່ເວົ້ານະ. ມາເບິ່ງບັນຍາກາດທາງບ້ານເພິ່ນທຸກຄົນ ນີ້ລະທາງໄປເຮັດວຽກບ້ານເພິ່ນທຸກຄົນເອີຍ. ທຸກຄົນ ບັດນີ້ເຮົາຊິພາມາເບິ່ງວັດທຸກຄົນ ວັດບ້ານເພິ່ນທຸກຄົນ ສາມຊັ້ນທຸກຄົນ. ປາດ ໂຕ ສູງແທ້ທຸກຄົນເອີຍ. ເບິ່ງເອົາທຸກຄົນ ເຮົາຢູ່ນີ້ປະມານຕຶກສາມຊັ້ນເດ້ ເຫັນບໍ່? ນີ້ເປັນວັດ ສູງເດ້ທຸກຄົນເອີຍ ວັດ. ຕັດພາບມາຕອນນີ້ກະເປັນຂາກັບເນາະທຸກຄົນ ລະຫວ່າງທາງຂາກັບກະເປັນ ມີບ່ອນກໍ່ສ້າງເດ້ທຸກຄົນເດ້ ກໍ່ສ້າງ ເພິ່ນກຳລັງເຮັດລົດໄຟ ທາງລົດໄຟໃຕ້ດິນນະທຸກຄົນ ຂຸດອຸໂມງ. ນີ້ທາງເມືອກະເປັນໄຟແສງສີເດ້ທຸກຄົນເດ້. ປາດ ຕາມຖະໜົນຫົນທາງ ຈັກເພິ່ນຊິຈັດງານຫຍັງເດ້ທຸກຄົນ. ຕາມກຳແພງ ມີໄຟແສງສີຕາມແຄມທາງນີ້ທຸກຄົນ ເຮົາບໍ່ຮູ້ວ່າເພິ່ນຊິຈັດງານຫຍັງເນາະ ຫຼືວ່າເພິ່ນມາປະດັບໄວ້ຊື່ໆບໍ່ ເຮົາກໍບໍ່ຮູ້ເນາະ. ນີ້ລະທຸກຄົນ ຝົນຕົກໃສ່ທາງຂາກັບກະທຸກຄົນ. ນີ້ ອັນນີ້ຄືພະລາຊະວັງບໍ່ ເຮົາບໍ່ຮູ້ເນາະ ບໍ່ແນ່ໃຈເດີ. ພະລາຊະວັງໄອ້ພະເຈົ້າຢູ່ຫົວບໍ່ ຄືວ່າເຫັນຕາມໂທລະທັດ ຄືວ່າແມ່ນເນາະ. ຢູ່ນີ້ກໍແມ່ນຂົວຂ້າມເນາະ ຂົວຂ້າມໄປແມ່ນ້ຳເຈົ້າພະຍາທຸກຄົນ. ສາກໍມາເຫັນທຸກຄົນ ເຫັນແຕ່ຢູ່ໃນໂທລະທັດ ເຂົາເຈົ້າວ່າແມ່ນ້ຳເຈົ້າພະຍາ. ນີ້ເນາະ ແມ່ນ້ຳເຈົ້າພະຍາ ກວ້າງອີ່ຫຼີເດ້ທຸກຄົນເອີຍ ສ່ຳດຽວກັບໄປນ້ຳຂອງບ້ານເຮົາພຸ້ນແຫຼະທຸກຄົນ. ນີ້ແຫຼະທາງຂ້າມ ມັນມີສາມສີ່ທາງພຸ້ນເດ້ ທາງຂ້າມເດ້ທຸກຄົນເອີຍ. ອັນນີ້ເປັນທາງເຂົາເຈົ້າເຮັດໃໝ່ບໍ່ ກໍບໍ່ຮູ້ເນາະ ງາມເລີຍ ເຂົາເຈົ້າຍົກສູງຂຶ້ນທຸກຄົນເອີຍ. ເຂົາເຈົ້າຍົກສູງຂຶ້ນປະມານຕຶກສາມຊັ້ນມັ້ງ ສອງຊັ້ນບໍ່ສາມຊັ້ນນີ້ແຫຼະ ເຮົາກໍບໍ່ແນ່ໃຈ. ມາເບິ່ງທາງເສັ້ນນີ້ທຸກຄົນ ນີ້ ເບິ່ງແດ່ທຸກຄົນ. ອໍ ຕອນເຮົາມາເຫັນຕອນເທື່ອແລກ ກໍຕື່ນເຕັ້ນກັນນະທຸກຄົນ ເຮົາບໍ່ເຄີຍເຫັນເດ້ ປາໂທ້ ທຸກຄົນ. ຕອນກາງຄືນແລ້ວມັນຈະມີໄຟແສງສີ ມາລະ ຜັກບົງ ມາ ໄປນີ້ ໄປເອົາມາຫຸ້ງບາດນີ້ ໄປ. ເອົາຕົວນີ້ວະ ເອົາຕົວນີ້ເນາະ. ຕອນນີ້ພໍກິນບໍ່ ເຮົາສອງຄົນເນາະ ກິນເລີຍ ນີ້ ໄປ ມັນຈະມືດໆແດ່ທຸກຄົນເອີຍ ມືດເຮົາລະ. ຕອນນີ້ກໍມາຮອດອັນນັ້ນແລ້ວ ມາຮອດບ່ອນພັກແລ້ວນະ ທີ່ພັກ. ຈັກເປັນຫຍັງກິນໂລດ. ນີ້ກໍເປັນໄອ້ ພໍ່ແໜມຊື້ມາແຕ່ບ່ອນເຮັດວຽກພຸ້ນລະທຸກຄົນ ກໍຊິມາທອດ. ຕັ້ງໝໍ້ກ່ອນ ເອົາຄົກມາແລ້ວທຸກຄົນ. ນີ້ກໍເສີໝາກເຜັດກ່ອນ ກໍເລີຍໝາກເຜັດ ໂອເຄ ໝາກເຜັດ ຄິດວ່າໝາກເຜັດເບິດລະ. ເອົາ ຜູ້ຕັກ ຜູ້ຊອຍ ຕອນນະ ເຮັດກິນນຳດຽວທຸກຄົນເອີຍ. ຂ້ອຍເປັນຄົນຕຳ ເພິ່ນເປັນຄົນຕັກ. ມາທຸກຄົນເອີຍ ຈັກໜ້ອຍກໍເອົາໄປກິນລະ. ເອົາໄປກິນລະ ມາ ໄປທາງນັ້ນ ຂອບເປັນອາຫານເນາະ. ມາທຸກຄົນ ເຂົ້ານຳດຽວ. ເຮັດແນວໃດ? ໄປ ບໍ່ກິນບໍ່? ມາທຸກຄົນ ກິນເຂົ້ານຳດຽວເດີທຸກຄົນເດີ. ແຊບເດ້. ແຊບນະ ຕົ້ມປາ. ວ່າພໍກິນ. ບໍ່ມີ ສອງສຽງເດ້. ຈະກິນເຂົ້າແຫ້ງຂະໜາດຕົວະ. ໂທລະສັບເບິດລະ ຈັກແລ້ວເດີ ບໍ່ມີໄຟຟ້າອີກຮະ ເພາະວ່າລູກຄ້າມາກະຂ້ອຍຕ້ອງໃຊ້ຂອງໜ້ອຍ. ບາງທີກໍມີລູກຄ້າຢູ່ໃນໂທລະສັບນະເນາະ ບາງທີກໍມີໂທລະສັບ ລູກຄ້າຢູ່ໃນໂທລະສັບລຸກນີ້. ຄັບ ຈະເອົາໄວ້ ແລ້ວກໍຊິຫາຍແລ້ວ ທຳໄມໄມ່ຕອບຮະ? ເຮັດໄດ້ລະຂ້ອຍ. າບນ້ຳແລ້ວຊື້ອອກມາ ຕົກຟັງແລ້ວ. ຕົ້ມປາ ເຈົ້າບໍ່ກິນບໍ? ເອົາແມ່ມາກິນ ກິນໂທລະສັບແລ້ວ. ກິນມາ ຈັບມາ ເອີ. ທຸກຄົນ ອີ່ມແລ້ວ ພົບກັນໃນຄລິບຕໍ່ໄປ. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີທຸກຄົນ ບາຍ.